ພິທີພົບປະສອງຝ່າຍ ລະຫວ່າງຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ຄະນະບໍລິຫານງານຊາວໜຸ່ມມູນນິທິຈີນ ສະຫະພັນເຍົາວະຊົນແຂວງຢຸນນານ ສາທາລະນະລັດປະຊາຊົນຈີນ ເພື່ອລາຍງານສະພາບຈຸດພິເສດ ແລະ ການນຳພາຊີ້ນຳວຽກງານ. ວັນທີ 13 ພະຈິກ 2025 ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ, ຄະນະຊາວໜຸ່ມຄອມມູນິດຈີນ ນຳພາໂດຍສະຫາຍ ລີ ຊິງກວ້າງ ຮອງເລຂາຄະນະບໍລິຫານງານຊາວໜຸ່ມຄອມມູນິດຈີນ, ປະທານສະຫະພັນເຍົາວະຊົນແຂວງຢຸນນານ ສປ ຈີນ ໄດ້ນຳພາຄະນະຜູ້ແທນຂອງຕົນເຂົ້າພົບປະສະຫາຍ ຫຸມແພງ ສີສົມບັດ ເລຂາທິການສູນກາງຊາວໜຸ່ມ, ກຳມະການພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ເພື່ອແລກປ່ຽນບົດຮຽນຂອງທັງສອງຝ່າຍ. ໃນວາລະການພົບປະທັງສອງຝ່າຍກໍໄດ້ຜັດປ່ຽນກັນລາຍງານສະພາບຈຸດພິເສດ, ການນຳພາຊີ້ນຳວຽກງານຊາວໜຸ່ມເຍົາວະຊົນ. ໃນນີ້ ອັນພົ້ນເດັ່ນຂອງວຽກງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ແມ່ນໄດ້ເປັນເຈົ້າພາບພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ຫາກໍປິດລົງເມື່ອບໍ່ດົນມານີ້, ເຊິ່ງມີຜົນສຳເລັດຢ່າງຈົບງາມ. ພ້ອມນີ້ສະຫາຍ ຫຸມແພງ ສີສົມບັດ ກໍໄດ້ສະເໜີການຮ່ວມມືກັນໃນຕໍ່ໜ້າລະຫວ່າງສອງຄະນະບໍລິຫານງານຊາວໜຸ່ມ, ເວົ້າລວມເວົ້າສະເພາະກໍຄື ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ຄະນະບໍລິຫານງານຊາວໜຸ່ມຄອມມູນິດຈີນ ສະຫະພັນເຍົາວະຊົນແຂວງຢຸນນານ ສປ ຈີນ ໃຫ້ໄດ້ຜັດປ່ຽນຈັດຕັ້ງຄະນະຊາວໜຸ່ມເຍົາວະຊົນຂອງຕົນເອງເດີນທາງຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນພັດທະນາຊາວໜຸ່ມເຍົາວະຊົນ, ວຽກງານຈັດຕັ້ງຊາວໜຸ່ມ ແລະ ນຳພາຂະບວນການຊາວໜຸ່ມເຍົາວະຊົນກຳນົດປີລະໜຶ່ງຄັ້ງ. ສະເໜີໃຫ້ທັງສອງຝ່າຍສ້າງເງື່ອນໄຂອຳນວຍຄວາມສະດວກໃນການຈັດງານໂຮມຊຸມນຸມ, ງານຕະຫຼາດນັດວາງສະແດງສິນຄ້າຂອງໜ່ວຍງານເສດຖະກິດຂຶ້ນກັບຄະນະຊາວໜຸ່ມທັງສອງຝ່າຍໄດ້ພົບປະແລກປ່ຽນປະສົບການໃນການດຳເນີນທຸລະກິດ ແລະ ກ້າວໄປສູ່ການຮ່ວມມືທຸລະກິດນຳກັນ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຕາມຂໍ້ກຳນົດ ແລະ ກົດໝາຍຂອງທັງສອງປະເທດວາງອອກ. ຄະນະບໍລິຫານງານຊາວໜຸ່ມຄອມມູນິດຈີນແຂວງຢຸນນານ ຈັດຝຶກອົບຮົມວຽກງານພັດທະນາຊາວໜຸ່ມໃນຫຼາຍໆຫົວຂໍ້ ໃຫ້ຄະນະຊາວໜຸ່ມຮາກຖານທີ່ຂຶ້ນກັບນະຄອນຫຼວງວຽງຈັນຈຳນວນ 10 ສະຫາຍຕໍ່ປີ. ບັນດາເນື້ອໃນອື່ນໆທີ່ມີຄວາມຈຳເປັນ ແລະ ຕ້ອງການຮ່ວມມືກັນເພີ່ມຕື່ມ ເພື່ອເສີມຂະຫຍາຍນ້ຳໃຈສາມັກຄີ, ມິດຕະພາບ ແລະ ການຮ່ວມມືລະຫວ່າງສອງການຈັດຕັ້ງຊາວໜຸ່ມ ໃຫ້ມີການພັດທະນາຂຶ້ນຢ່າງບໍ່ຢຸດຢັ້ງ ເພື່ອປະກອບສ່ວນໃນສາຍພົວພັນຮ່ວມມືຂອງສອງພັກສອງລັດ, ປະຊາຊົນສອງຊາດ ແລະ ຊາວໜຸ່ມທັງສອງປະເທດໃຫ້ໝັ້ນຄົງຖະໜົງແກ່ນຕະຫຼອດໄປ. ຈາກນັ້ນສະຫາຍ ລີ ຊິງກວ້າງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນທີ່ຍາດມາໄດ້. ສຳລັບການສະເໜີວຽກຮ່ວມມືກັນໃນຕໍ່ໜ້າຂອງສອງຄະນະນັ້ນ, ທາງຄະນະບໍລິຫານງານຊາວໜຸ່ມຄອມມູນິດຈີນ ສະຫະພັນເຍົາວະຊົນແຂວງຢຸນນານ ແມ່ນເຫັນດີທີ່ຈະຮ່ວມມືເພື່ອແລກປ່ຽນວັດທະນະທຳສັງຄົມຮ່ວມກັນ. ພ້ອມນີ້, ຄະນະຊາວໜຸ່ມທັງສອງຝ່າຍກໍໄດ້ມອບຂອງຂວັນທີ່ລະນຶກໃຫ້ກັນແລະກັນຕື່ມອີກ.